ະ. ບັດນີ້ເຮົາມາເບິ່ງຂັ້ນຕອນການໃສ່ໂຄດສູນບິນເນາະ. ເຮົາຈະເຂົ້າມາ ເຂົ້າມານີ້ແລ້ວ ເຮົາຈະມາເອົາລຶບອອກພວກນີ້ຕ່າງໆເນາະ ລຶບອອກ ແລ້ວເຮົາຈະມາໃສ່ເບີເນາະ ຄີເບີ ຄີເບີຂອງລູກຄ້າ. ຫຼັງຈາກຄີເບີຂອງລູກຄ້າແລ້ວ ເຮົາກໍມາລິດ ລິດແລ້ວເຮົາກໍຈະໄດ້ນຳເບີເນາະ. ຫຼັງຈາກເຮົາໄດ້ນຳເບີແລ້ວ ຖ້າເຮົາຢາກປ່ຽນແປງ ເຮົາກໍຄລິກເຂົ້າບ່ອນໂຄດສົ່ງບິນເນາະ ຄລິກເຂົ້າບ່ອນໂຄດສົ່ງບິນ. ຫຼັງຈາກນັ້ນເຮົາກໍຈະມາລຶບໂຄດ ຫຼືມາແກ້ໄຂຕົວໂຄດເນາະ ໃສ່ໂຄດ. ຫຼັງຈາກໃສ່ໂຄດແລ້ວ ເຮົາກໍອັບເດດ. ຖ້າບໍ່ຄລິກເທິງນີ້ມັນຈະບໍ່ອັບເດດເນາະ ຄລິກມັນຈຶ່ງອັບເດດເນາະ. ແລະນີ້ມັນອັບເດດແລ້ວ. ຖ້າເຮົາຢາກແກ້ໄຂ ແກ້ໄຂກໍລິດໃໝ່ ລິດໃໝ່ ລິດໃໝ່ ແລ້ວກໍມາແກ້ໄຂ. ແລ້ວກໍມາແກ້ໄຂ ຫຼັງຈາກແກ້ໄຂແລ້ວ ເຮົາກໍມາອັບເດດໃໝ່ເນາະ. ຖ້າເຮົາບໍ່ຄລິກຫົວມັນ ມັນຈະອັບເດດບໍ່ໄດ້ ຄລິກຫົວອັບເດດ ແລ້ວເຮົາກໍຈະອັບເດດ. ໃນນີ້ເນາະ ໃນຂັ້ນຕອນນີ້ ເຮົາສາມາດອັບເດດທີ່ຢູ່ສົ່ງບິນໄດ້ເນາະ ໂດຍການດັບເບິນຄລິກໃສ່ບ່ອນເອເຣຍໂຄດ. ເຮົາດັບເບິນຄລິກໃສ່ ເຮົາດັບເບິນຄລິກແລ້ວໃສ່ ມັນກໍຈະອອກມາເນາະ. ຫຼັງຈາກອອກມາແລ້ວ ເຮົາກໍໃສ່ແຂວງໃດ ໃສ່ແຂວງ ໃສ່ເມືອງ ໃສ່ບ້ານ. ຫຼັງຈາກນັ້ນເຮົາກໍອັບເດດ ອັບເດດແລ້ວມັນກໍຈະໄດ້ທີ່ຢູ່ ປ່ຽນແປງເລື່ອງທີ່ຢູ່ເນາະ. ອັນນີ້ອີກຢ່າງໜຶ່ງ ອັນນີ້ສາມາດອັບເດດບ້ານ ເມືອງ ແຂວງ ອັບເດດແລ້ວສຳເລັດໝົດ ເຮົາກໍຈະໄດ້ທີ່ຢູ່ໃໝ່ ທີ່ຢູ່ໃນໃບບິນ. ອັນນີ້ວິທີແກ້ໄຂເປັນເບີເນາະ. ຖ້າເຮົາຢາກແກ້ໄຂເປັນຈຳນວນຫຼາຍ ມັນມີອີກວິທີໜຶ່ງເນາະ ຄືເຮົາສາມາດລິດເບີຈຳນວນລູກຄ້າອອກມາຫຼາຍໆເນາະ. ເຫັນ ເຮົາຈະລິດລູກຄ້າອອກມາຫຼາຍໆ ລິດອອກມາຫຼາຍໆນີ້ ເຮົາກໍສາມາດເລືອກໄດ້ ແກ້ໄຂເນາະ. ເຮົາແກ້ໄຂໂດຍການພິມໂຄດໃສ່ ພິມໃສ່ຫຼາຍໆເບີ ສາມາດພິມໄດ້ເນາະ ພິມໃສ່ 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 ພິມໃສ່ເນາະ. ເຮົາພິມໃສ່ແລ້ວ ເຮົາຈຶ່ງອັບເດດບາດດຽວກໍໄດ້ເນາະ ມັນກໍຈະມີຄວາມສະດວກກ່ອນ. ເພາະສະນັ້ນກໍໃຫ້ທຸກຄົນເອົາໃຈໃສ່ເລື່ອງພິມໂຄດສົ່ງບິນ ເພາະວ່າມັນກໍຈະສະດວກໃນການຈັດສົ່ງບິນຂອງພວກທ່ານ ເພາະວ່າເວລາພິມໝາຍເຊີນອອກມາ ເວລາພິມບິນອອກມາ ບິນມັນກໍຈະລຽງໃຫ້ຕາມໂຄດສົ່ງບິນທີ່ພວກທ່ານເຮັດເນາະ.